ເກັບເອົາໂຕໃໝ່. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ ມາເລາະປ່າພີ່ນ້ອງມື້ນີ້ ບໍ່ຮູ້ວ່າຊິໄດ້ຫຍັງ ມາລຸ້ນນຳກັນ. ອັນດັບແລກຂ້ອຍກໍມາເຫັນຈູຈີໃນດອກກະພຸກນີ້ແຫຼະພີ່ນ້ອງ ນີ້ ຈູຈີໃນດອກກະພຸກນີ້ແຫຼະ. ຂ້ອຍຊິມາຕັດເອົາກ່ອນ ມັນຢູ່ຂ້າງໃນນະ ກ້ອງຫຼຽວບໍ່ເຫັນ. ເອົາໄປທັງດອກມັນແຫຼະ ດຽວບັດເມືອຂ້ອຍຊິແກະເບິ່ງວ່າມັນມີໜ້ອຍມີຫຼາຍປານໃດ. ຊິໄດ້ຫຍັງພີ່ນ້ອງມື້ນີ້? ເອົາໝາມານຳສາມໂຕ. ເດ້ພີ່ນ້ອງ ມີເດ້ໂຕນ້ອຍໆນີ້. ມາພໍ້ເຫັດຂາວພີ່ນ້ອງ ມັນອອກໃນອັນໄມ້ติ้ວ. ໂອ້ຍ ຍັງອ່ອນໆ. ເດ້ ດອກງາມໆ ຢູ່ຂ້າງນີ້ກໍມີ. ຝົນຫາກະຕົກໄດ້ສອງມື້ ສາມມື້ນີ້ແຫຼະ. ເຫັດບົດພີ່ນ້ອງ ໂອ້ຍ ເບິ່ງດອກນ້ອຍໆ. ມັນບໍ່ມີຂອນມັນພີ່ນ້ອງ ຂອນນ້ອຍໆ ມັນກໍເລີ່ມອອກຢູ່ເດ້. ນີ້ພີ່ນ້ອງ ມາພໍ້ຢູ່ນີ້ ຫຼາຍດອກຢູ່ນີ້ນະ. ເກັບໄປເກັບມາກໍຊິພໍແກງໄດ້ບາດນີ້. ມາພໍ້ຢູ່ຫວ່າງນີ້ ເຫັດຕິ້ວເດີພີ່ນ້ອງ ອັນນີ້ເດີ ເຫັດຕິ້ວ ມັນອອກຢູ່ໃນອັນຕໍຕິ້ວເດີພີ່ນ້ອງ. ຍັງອ່ອນໆ ຍັງແກງແຊບຄືຫຍັງ ເພິ່ນນະ. ນີ້ ພໍດີແລ້ວ ຂ້ອຍເມືອນີ້ ຂ້ອຍຊິເມືອແກງໃສ່ກັບຈູຈີກັບເຫັດບົດນີ້ນະພີ່ນ້ອງ. ເວລາເຫັດບົດອັນທີ່ມັນອອກແຕ່ກ່ອນລະຄົນບໍ່ໄດ້ມາຫາມັນ ມັນກະແດງໝົດຢູ່ຫວ່າງ. ນີ້ພີ່ນ້ອງນີ້ ປ້າ ເຫັດບົດນີ້ເຫັນບໍ່? ມັນບໍ່ມີຄົນມາເກັບມັນ. ນີ້ມາເກັບເອົາຕໍນີ້ບາດນີ້. ປ້າດ ຊິໄດ້ຫຼາຍເຕີບຢູ່ບໍ່ຈັກຂ້ອຍມື້ນີ້. ກຳລັງອ່ອນໆ ພໍດີງາມເລີຍ. ມັນອ່ອນໂພດ. ພີ່ນ້ອງ ຕໍນີ້ກໍມີ. ໂອ້ຍ ຍັງອ່ອນໆ ນີ້. ເຫັດຂອດຕິ້ວກິນແຊບໆ ເດີພີ່ນ້ອງ. ຢູ່ຂ້າງໃນ. ນີ້ ຫາເອົາແຕ່ໃນຕໍຕິ້ວເດ້ພີ່ນ້ອງ ບ່ອນນັ້ນເຂົາເຈົ້າຕັດໄມ້. ແຕ່ວ່າເຫັດບົດຄືບໍ່ອອກວະ. ເບິ່ງອັນລົມເຫັດມື້ນັ້ນພີ່ນ້ອງ ງ່າໄມ້ ປ້າດ ໂຕຫັກມາສະນັ້ນ. ດີຢູ່ຂ້ອຍມາມື້ນີ້ ຖ້າບໍ່ມາມື້ນີ້ນີ້ ມັນແກ່ຖິ້ມໝົດ ບໍ່ມີຄົນມາເກັບ. ແຕ່ວ່າແຕ່ລະຕໍນີ້ມັນອອກບໍ່ຫຼາຍນະພີ່ນ້ອງ. ອອກກໍພໍໄດ້ເກັບຢູ່ ແຕ່ວ່າ ນີ້ ຫຼາຍເຕີບເລີຍ. ຕອນນີ້ກໍເພິ່ນຍັງນ້ອຍໆ. ໂອ້ຍ ຕົວເກົ່າມັນເກີດ ຍັງບໍ່ມີຄົນມາເກັບ. ໂອ້ຍ ນ້ອຍເກີນ. ໄມ້ຫັກພີ່ນ້ອງ. ປາດ ພາຍຸອັນມາເມື່ອຫວ່າງສອງສາມມື້ບ້ານຂ້ອຍນະພີ່ນ້ອງ. ເບິ່ງມັນຫັກລົງມານີ້. ໂອ້ຍ ຕາໜ່າຍຄັກເດ້. ມາພໍ້ເຫັດບົດຄືດອກນ້ອຍແທ້ບາດນີ້. ດອກນ້ອຍກໍເອົາແລ້ວພີ່ນ້ອງ ມັນບໍ່ໃຫຍ່ ພໍໄດ້ແກງໃສ່ໝູ່ມັນ. ໂອ້ຍ ຄືຍາກແທ້ລະ. ໂອ້ ດອກຄັກເດີໂຕນີ້ ຊິແກງແຊບເດ້ນີ້ ຍັງນ້ອຍ. ນີ້ ມາ. ດອກມັນບໍ່ຄ່ອຍຢາກໜາເດ້ພີ່ນ້ອງ ດອກຢາກບາງໆ. ພີ້ ໂອ້ຍ ແກງໃສ່ໜໍ່ໄມ້ເດ້ພີ່ນ້ອງເອີຍ. ຕົວໃດເກັບບໍ່ໄດ້ກໍປະ ເກັບຍາກໆເດ້ພີ່ນ້ອງ ມັນນ້ອຍ ມັນອອກແຕ່ລຸ້ນກ່ອນ ບໍ່ມີຄົນມາເກັບມັນ. ຫຍຸ່ມມາໂລດ. ອັນນີ້ຊິເປັນເຫັດຊະນິດໜຶ່ງ ເຫັດອີ່ຫຍັງກໍບໍ່ຮູ້ ນີ້ມັນຂົມ. ນີ້ພີ່ນ້ອງ ໂອ້ຍ. ອອກແຕ່ນຳຕໍຕິວເດີເຫັດອັນ ມາຂ້ອຍກໍໄປນຳຊື່ໆ ໄປພໍ້ເຫັນພີ່ນ້ອງ ມັນບໍ່ກ້າຄົບ ແລ່ນກັບຄືນເຫັນຄາງໃສ່. ນີ້ຫຼາຍເຕີບແລ້ວ ພີ້. ໂຕນີ້ຫຼາຍເດ້ພີ່ນ້ອງເດ້ ຫຼາຍໂຕຢູ່. ໂອ້ ໂຕນີ້ຫຼາຍເດ້ພີ່ນ້ອງນີ້ ພຸ້ນນະ. ພໍດີເອົາໄປແກງໃສ່ກັນກັບເຫັດ. ເຊົາເພິ່ນເມື່ອຍ ຢາກກິນນ້ຳເດີ. ອັນນີ້ຊິເປັນເຫັດໂບດເດີພີ່ນ້ອງ. ນີ້ດອກມັນຊິຕ່າງກັນ ອອກໃນຄອນຕິວຄືກັນ ມີແຕ່ຕໍມັນນີ້ແຫຼະ ລຳມັນກໍຕັດໃຫ້ຂາຍນີ້. ມີສອງໂຕຢູ່ນີ້. ນີ້ ເຫຍົາແກະ ອັນນີ້ຍັງໂຕໜຶ່ງ ນີ້ພີ່ນ້ອງ. ໂອ້ຍ ໂທລະສັບມາ. ໂອ້ ຕໍເພິ່ນກໍບັກຫຼາຍໜຶ່ງ. ມາເກັບຕໍນີ້ ມາເກັບຕໍນີ້. ໜໍ່ໄມ້ກໍອອກເດ້ພີ່ນ້ອງ ຂ້ອຍບໍ່ໄດ້ໄປຫາໜໍ່ໄມ້. ວ້າວ ຕໍນີ້ພີ່ນ້ອງ ອະລັງການເຂົາວ່າ ຕໍນີ້. ເກັບມ່ວນເລີຍພີ່ນ້ອງມື້ນີ້ ສວຍເຕີບພຸ້ນແຫຼະ ຊິໄດ້ເມືອ. ລອງເກັບເຫັດກ່ອນ. ມາເຈີຂອບນີ້ພີ່ນ້ອງ ຊິເອົາຈັ່ງໃດບາດ ຄືນ້ອຍຄັກແທ້. ປິດເອົາກ່ອນ. ເອົາຍາກເດີ ມັນນ້ອຍຫຼາຍ. ໂອ້ຍ. ໂອ້ຍ ຫຼາຍຄັກພີ່ນ້ອງ. ມັນອອກບ່ອນອັນເຂົາເຈົ້າຕັດໄມ້ຕິ້ວໄປຂາຍແລ້ວ ມັນຊິອອກຕາມຕໍມັນນະພີ່ນ້ອງ. ມັນອອກຕອນ ເບິ່ງມັນເຫັດບົດນະ ມັນຈົນອັນແກ່ໝົດ ມັນບໍ່ມີຄົນມາເກັບມັນ. ບັດທ່ຽວນີ້ມັນບໍ່ອອກເດ້ ມັນອອກແຕ່ເຫັດອັນນີ້. ມັນກໍຍັງອ່ອນໂພດເດ້ພີ່ນ້ອງ. ຍັງອ່ອນໆ ແຕ່ວ່າກໍພໍດີແກງ ແກງໃສ່ຜັກຕິ້ວອ່ອນນີ້ ໃສ່ໜໍ່ໄມ້ພ້ອມ. ເອົາມີດປາດແລ້ວກໍ ມັນຊິງາມໆ. ໂອ້ຍ ເກັບມ່ວນເລີຍມື້ນີ້ຂ້ອຍ. ເຫັດອອກໃນຕໍຕິ້ວ ນີ້ມັນອອກງວດກ່ອນ ບໍ່ມີຄົນມາເກັບເອົາມັນ. ອັນໂຕເກົ່າ ອັນນີ້ໂຕໃໝ່. ໂອ້ຍ ນີ້ ມີແມງບົງກືເດີພີ່ນ້ອງ. ເກັບເອົາໂຕໃໝ່. ພີ້ມາ. ຖ້າປະໄວ້ມື້ອື່ນນີ້ບໍ່ໄດ້ເປັນຕາກິນເດ້ນີ້ ມັນແກ່. ມັນບໍ່ໄດ້ຄືເຫັດບົດເດ້ພີ່ນ້ອງ. ເກັບພ້າວແດ່ຈັກໜ່ອຍ. ສວຍລະ. ເບິ່ງພີ່ນ້ອງ ງາມອີ່ຫຼີເດ້ຕໍ່ໂຕນີ້ ເບິ່ງດອກມັນ ພີ່ນ້ອງມາເບິ່ງຢູ່ຕໍ່ອັນນີ້ ປາດ ອັນກ້ອງຂ້ອຍຖ່າຍໄປຖ່າຍມາ ອັນຄວາມຈຳມັນເຕັມແລ້ວເດ້ພີ່ນ້ອງ ເຕັມແລ້ວກະຂ້ອຍຍັງບໍ່ໄດ້ສົ່ງເຂົ້າໂທລະສັບ ບັດນີ້ຂ້ອຍກໍຊິເອົາໂທລະສັບນີ້ແຫຼະຖ່າຍ ແຕ່ວ່າມັນຊິມາສັ່ນໆຫຼາຍຕາແດ່ເດີພີ່ນ້ອງເດີ ບາດນີ້ ມັນຫຼາຍແຮງພີ່ນ້ອງເອີຍ ຂ້ອຍຊິເກັບອັນ ທັນໄດ້ເມືອງ່າຍດອກພີ່ນ້ອງ ເກັບເອົາກ່ອນກະເທີນມາພໍ້ມັນແຫຼະ. ພີ່ມາເບິ່ງຕອນ ນີ້ໄງພີ່ນ້ອງ ດອກມັນ ປາດ ແຕ່ດອກມັນ. ພໍດີງາມນີ້ ແກງກິນ ໂອ້ຍ ພີ່ນ້ອງເອີຍ ເຮັດຫຍັງອັນ ນີ້ ນີ້ພີ່ນ້ອງ ໂຕນີ້ ມັນໃຫຍ່ແລ້ວອັນນີ້ ກິນແຊບໆເບິ່ງ. ພີ້ ກ້ອງເປັນຈັ່ງໃດວະ ຄືບໍ່ແຈ້ງໂທລະສັບນີ້. ວ້າວ ຕົກມາພີ້ສະນັ້ນ ບໍ່ໄດ້ຖ່າຍໂທລະສັບເຫິງແລ້ວພີ່ນ້ອງເອີຍ. ຫຼາຍເຕີບຢູ່ເດ້ເຫັດຂ້ອຍ. ປາດໂທ້ ຈຸຈີມັນອອກໄປພີ້ກໍມີ. ເຄື່ອງມືຂ້ອຍຖືໄປນຳ ຖືຂຶ້ນໄປນຳ ບໍ່ພໍ້ໄກ່ ໄກ່ກໍບໍ່ພໍ້ ນີ້. ຫຼາຍເຕີບເດີພີ່ນ້ອງ ເຫັດຕິ້ວອ່ອນໆກັບເຫັດບົດ. ເຂົ້າໄປຢູ່ໃນ ດຽວຈັ່ງຊິແກະອັນວັດອັນ ແກງອັນນີ້ກ່ອນພີ່ນ້ອງ ຂ້ອຍຈັ່ງຊິແກະ. ໝົດບໍ່ນີ້ນີ້ ເດ້ ໂຕມັນ ນີ້ ໂຕຈຸຈີ ນີ້ ນີ້ແຫຼະ ຊິໄຕ່ໄປ ຂ້ອຍຊິແກງໃສ່ເຫັດນີ້ພີ່ນ້ອງ. ເບິ່ງ ໄດ້ບັກຫຼາຍໆໜຶ່ງ ຂ້ອຍຊິເອົາໄປຂາຍນຳເດ້ພີ່ນ້ອງ. ນີ້ຊິແກງກິນກະກິນບໍ່ໝົດດອກພີ່ນ້ອງ ເພາະວ່າມັນຫຼາຍ. ຂ້ອຍຊິມາແກງໃສ່ອັນນີ້ ໃສ່ອັນຈຸຈີນີ້ພີ່ນ້ອງ ເຫັດຂາວ ຂອນຕິ້ວ ແກງແຊບໆພີ່ນ້ອງ. ໂອ້ ຈຸຈີຂ້ອຍໄຕ່ລົງນີ້ໄປໝົດແລ້ວ ບັດນີ້ຂ້ອຍຈັ່ງຊິແກະເດ້ພີ່ນ້ອງເດ້. ບັດຂ້ອຍແກງກ່ອນ ຕອນນີ້ກໍບໍ່ທັນໄດ້ແກງ ກໍບໍ່ທັນໄດ້ແກະພີ່ນ້ອງ ເພາະວ່າຖ້າແກະແລ້ວມັນກໍຊິໄຕ່ໄປໄດ້ຢູ່ຫັ້ນນະ.